ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການຂຶ້ນທະບຽນອອກໃບຕາດິນເນາະ ຜ່ານໂປຣແກຣມລາວແລນລິກເວີຊັນ 7 ເນາະ. ກ່ອນອື່ນໝົດເຂົ້າໄປລັອກອິນສູ່ລະບົບເນາະ. ຈາກນັ້ນມາເຂົ້າທີ່ຂຶ້ນທະບຽນເນາະ, ທະບຽນແລ້ວກໍເປີດຜ່ານໂປຣແກຣມຄິວຈິສເນາະ, ຄິວຈິສສຳຫຼວດເນາະ, ກົດເຂົ້າໄປ. ມັນຈະລິງເຂົ້າໄປສູ່ໂປຣແກຣມຄິວຈິສເນາະ ອັດຕະໂນມັດ. ນັ້ນເຂົ້າມາທີ່ນິວເນາະ, ສັງເກດເບິ່ງນີ້ເນາະ ເພາະວ່າໂຕນີ້ເຮົາຕັ້ງເປັນຄ່າດີຟອລໄປແລ້ວເນາະ UTM ນີ້ 2481 ໄປກໍໄປເຂົ້າມາທີ່ນີ້ເນາະ ໄປແອັດລິມິດເຕັດເນາະ ເປັນແອັດລາຄາພິກັດ ຈຸດທີ່ເຮົາສຳຫຼວດ ທີ່ເຮົາວັດແທກຈາກກ້ອງໂຕຕາສະເຕຊັນ ຫຼື GPS ກາມິນຫັ້ນເນາະ RTK ກໍໄດ້ເນາະ. ເຂົ້າມາທີ່ບ້ານທີ່ເຮົາສຳຫຼວດຫັ້ນເນາະ ຕົວຢ່າງເຮົາສຳຫຼວດເນາະ ເຊັກເບິ່ງຄ່າດັດແກ້ ຄ່າຕ່າງໆມັນ M ມັນຖືກຕ້ອງໝົດແລ້ວເນາະ ກໍກົດແອັດໂຄດເນາະ ຫຼືວ່າໄປຕອນນີ້ມາເນາະ ມາກໍໄປແອັດເອົາເກັບໄຟລ໌ທີ່ເຮົາແຕ້ມມັນເນາະ. ເກັບໄຟລ໌ນີ້ ຄັນເຮົາບໍ່ມີຢູ່ໃນຖານນີ້ ໃຫ້ມີໃນທີ່ເຮົາເຊັບແຕ່ລະບ້ານເນາະ ໃຫ້ມາເອົາຢູ່ທີ່ເທັມເພດກໍໄດ້ເນາະ ທີ່ລາວເລັກເວີຊັນ 7 ເນຍ ເຂົ້າເທັມເພດເຊັບໄຟລ໌ ເຮັດຄ່າໃຫ້ເປັນເຊັບໄຟລ໌ເນາະ ເອົາໂທດນີ້ເນາະ ແອັດອອກມາເນາະ ກວດເບິ່ງອາດຣິບູດມັນເນາະ ຖືກຕ້ອງແລ້ວບໍ່ ຖືກຕ້ອງແລ້ວກະພາໄດ້ມາແຕ້ມເລີຍເນາະ ເຂົ້າໄປທີ່ຊໍ ແລ້ວເຂົ້າໄປທີ່ແອັດໂພລີກອນນີ້ ຢ່າລືມເປີດສະແນັບເນາະ ມາແຕ້ມ ຍາກເນາະ. ນີ້ເນາະ ຈາກນັ້ນເຮົາຈະເຊັບແອັດອອກເນາະ. ໄປໄວ້ຈຸດທີ່ເຮົາກຳນົດ ຢາກໄວ້ນີ້ເນາະ ຢາກເຮົາໃສ່ເປັນ ສອງ ສາມ ໜຶ່ງ ສອງ ສາມ ເນາະ. ກົດຄ່າຄໍລິເນດເຖິງເພິ່ນແລ້ວກໍໂອເຄເນາະ. ວ່າຈຸດເທັມເພດຂອງເຮົານີ້ ເຮົາຈະບໍ່ໄດ້ໃສ່ເນາະ ຕົວນີ້ຖິ້ມກໍໄດ້ເນາະ ຄ່າດີຟອລຄືເກົ່າ ມາໃສ່ຈຸດຕົວນີ້ເນາະ. ຈາກນັ້ນເຮົາມາປ່ຽນລະບົບຂອງມັນກ່ອນເນາະ ແຕ່ກ່ອນມັນຈະເປັນ UTM ເນາະ ປັດຈຸບັນເຮົາຈະປ່ຽນເປັນເນາະ ເປັນ W84 ທຳມະດາ ເປັນລອງຕິຈູດ ລາຕິຈູດນີ້ ຈຶ່ງສາມາດສົ່ງເຂົ້າຖານໄດ້ເນາະ. ຈາກໃສ່ເປົ້າໝາກສອງ ຕົວນີ້ເນາະ ແລ້ວກົດໂອເຄ. ເພາະວ່າຕອນນີ້ທີ່ເຮົາເຊັບມາກໍເປັນຕອນນີ້ກໍໄປເຂົ້າມາທີ່ລັອກອິນເນາະ ເຂົ້າທີ່ເຄື່ອງໝາຍສານນີ້ ມັນມາເລືອກເນາະ ເຊັບໄຟລ໌ນີ້ເປັນເປົ້າໝາກເລກສອງເນາະ ຄລິກໃສ່ຕອນດິນ ເຂົ້າມາທີ່ອິມພອດ ຫຼືເຮົາຊິເລືອກເບິ່ງຕອນດິນທີ່ເຮົາອອກມາຜ່ານມາກ່ອນກໍໄດ້ ເຂົ້າມານີ້ເນາະ ຖືວ່າຕອນດິນເຮົານີ້ມັນບໍ່ຕິດກັບຕອນດິນທີ່ອອກແລ້ວ ກໍອິມພອດເລີຍເນາະ ສຳເລັດເນາະ. ສັງເກດເບິ່ງເນາະ ມັນຈະປ່ຽນສີໃຫ້ນີ້ເນາະ ສີຂອງດິນຢູ່ໃນພາເຊວທີ່ຢູ່ໃນຖາດຂອງເຮົາ. ເຮົາມາເປີດໂປຣແກຣມຂຶ້ນທະບຽນເນາະ ເອົາທີ່ຂຶ້ນທະບຽນ ມາເລືອກ ເຮົາໃສ່ສິດທາ ເອົາໂນວິລເລຈເນາະ ຫຼືວ່າທໍ່ດິນ ທໍ່ນີ້ ທໍ່ດິນເກີດຂຶ້ນໃໝ່ ດັດແກ້ເນາະ. ເລືອກບ້ານເລືອກເມືອງທີ່ເຮົາກຳນົດຕາມ ກະໄດ້ໃສ່ໄປເນາະ ຖະໜົນຫຍັງ ໂຮມກະໃສ່ໄປເນາະ ວັນທີເທົ່າໃດ ຢ່າງ 120 ໃສ່ໄປ 120 ຄືເທົ່າທີ່ເຮົາໃສ່ຕົວຢ່າງວ່າ 120 ກະໃສ່ເນາະ ເຮົາຈະໃສ່ ຕົວພຽງ ຕົວເມືອງ ເຂດເປັນລາຄານີ້ບໍ່ໃສ່ເນາະ ຖະໜົນສາມແຍກ ຖະໜົນສາມແຍກ ອັນນັ້ນມາເພີ່ມເຈົ້າຂອງດິນເນາະ ບຸກຄົນ ພິມຊື່ເຈົ້າຂອງດິນເຂົ້າໄປເນາະ. ສາມ ສີ່ ຄອບຄົວເລກທີ່ ຢ່າງເນາະ ຢາກເອົາໄປຊ້ຳເຕີມ ໃສ່ຊື່ເມຍໄປເນາະ ແລ້ວເບິດແລ້ວກໍກາຍເປັນເຈົ້າຂອງດິນເນາະ ຊ້ຳເຕີມຊາ ເລກທີ່ໃບຕາດິນນີ້ບໍ່ໃສ່ເນາະ ມັນຈະຂຶ້ນມາອໍໂຕ້ເນາະ ຕອນນີ້ໃສ່ເລກທີ 1 ຕົວນີ້ທີ 7 ເນາະ ເລກທີ 20 ເລກທີ່ໃບຕາດິນມັນຈະອອກມາເລີຍເນາະ 320 ເພາະວ່າເຫຼັ້ມທີໃບທີນີ້ມັນຈະໄປຕາມລຳດັບຂອງແຕ່ລະບ້ານເນາະ 1.4 ຈາກການກົດສິດໃຊ້ທີ່ດິນ ບ້ານນີ້ເນາະ ຖືວ່າສຳເລັດການປ່ຽນ ສັງເກດເບິ່ງ ເຂົ້າມາທີ່ບ້ານ ທີ່ຕາດິນເນາະ 20 ວ່າ 120 ມີສອງອັນເນາະ ຢາກແກ້ຄືນກໍໄດ້ເນາະ ແຕ່ຕອນນີ້ເປັນ 121 ກໍໄດ້ ມັນຈະບໍ່ໃຫ້ມັນຊ້ຳກັນເນາະ ບໍ່ໃຫ້ຊ້ຳກັນ ແລ້ວກໍມາພິມໜ້າປົກເນາະ ໜ້າປົກສຳນວນ ຕາມນີ້ເນາະ ໜ້າປົກແລ້ວກໍມາພິມ ກ2 ແບບອັດຕາສ່ວນເນາະ ໃຫຍ່ຫຼາຍ ແບບເຂົາເນາະ ໄລຍະຕອນດິນຕໍ່ໃຫ້ຢູ່ດ້ານໃນເນາະ ກໍລະນີມັນໄລຍະມັນຫຼາຍ ມັນສາມາດໃສ່ດ້ານນອກກໍໄດ້ເນາະ ມາລຳດັບຈຸດນີ້ກໍລຶບຖິ້ມໄດ້ເນາະ ມັນຈະບໍ່ເກະກະແຕ້ມເນາະ. ບໍ່ແມ່ນເສັ້ນຂາດເນາະ ລືມຄິດໄດ້ເປັນເວີຊັນເກົ່າ. ທາງ ດູເສັ້ນທາງເນາະ ທາງ ສາມແຍກເນາະ. ໝູນເນາະ ກົດສືບຕໍ່ພິມ ໄດ້ ກ2 ເນາະ ອັນນີ້ມັນຈະມີຄ່າພິກັດຢູ່ດ້ານຫຼັງ ຈະເປັນຄ່າພິກັດດ້ານຫຼັງເລີຍເນາະ ກ2 ນັ້ນມາພິມໃບຕາດິນ ດິນບຸກຄົນ ໂຫຼດມາຈາກ ກ2 ເນາະ ທີ່ມາດຕາສ່ວນ 2000 ຕົວພິມ ຖືວ່າສຳເລັດເນາະ. ນີ້ເຮົາຈະແກະໜ້ອຍໜຶ່ງເນາະ ແປງ ຫຼືວ່າຕາມແບບທີມແບບພ້ອມ ທວນເນາະ. ຈົບຂັ້ນຕອນການຂຶ້ນທະບຽນ.